ອີຍເນາະ ກໍຄືມື້ນີ້ບ່າວຄຳເອີຍ ເປັນແນວໃດ? ມື້ນີ້ກໍຄືວ່າມາແຈ້ງອັນຂ່າວນ້ອງຄຳຫຼ້າເພິ່ນ ມີຂ່າວດີບໍ່? ກໍຂ່າວດີກໍວ່າແມ່ນ ແລ້ວກໍມາແຈ້ງງົບໃນການອັນຊື້ດິນນີ້ແຫຼະ ໂອ້ ມາປິດໄວ້ ຄຳວ່າໃນລາຄາຊ່ຳເອື້ອຍເພິ່ນເວົ້າ ກໍໄດ້ຄຸຍກັບເອື້ອຍເພິ່ນແລ້ວເມື່ອກີ້ນີ້ ໃນລາຄາ 50,000 ບໍ່ໄດ້ຫຼຸດບໍ່ໄດ້ເຂີນ ບໍ່ ຫາກແຕ່ວ່າລາວບໍ່ເຂົ້າໃຈໃນການຂາຍດິນ ວ່າມັນມີການໃຊ້ຈ່າຍໃນການຊື້ຂາຍ ບໍ່ ແລ້ວລາວຊິຂໍອອກຄົນເຄິ່ງລາວວ່າ ເພາະວ່າມື້ວານນີ້ລາວກໍຍັງບໍ່ຮູ້ລາຍລະອຽດລາວວ່າ ອັນນີ້ກໍ ຂ້ອຍກໍໄດ້ຍິນແຕ່ບໍ່ຈິດເພິ່ນແຫຼະ ແຊັດມາມື້ເຊົ້ານີ້ ບໍ່ວຽງເພິ່ນຊິໄປອັນ ປິດໄດ້ວ່າຊັ້ນ ປິດໄວ້ແບບວ່າ ລາງເທື່ອຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຢູ່ເນາະ ແມ່ນ ລາງເທື່ອເພິ່ນວ່າ ໂອ້ຍ ຈະໄປສົມທົບເງິນຊື້ດອກຊື້ດິນບໍ່ ແມ່ນແຫຼະ ແບບນີ້ນະ ບັດນີ້ເຮົາ ສົມມຸດວ່າມີຜູ້ໃຫຍ່ທ່ານອື່ນເບິ່ງຢູ່ໃນຕອນນີ້ເນາະ ເຮົາກໍມີແຕ່ວ່າ ຖ້າວ່າເປັນໄປໄດ້ເນາະ ແມ່ນ ຖ້າວ່າສົມມຸດວ່າຊິຊ່ອຍອັນທາງອັນນ້ອງຄຳຫຼ້າກັບລູກນີ້ ເຮົາກໍມີແຕ່ວ່າຢາກໃຫ້ຊ່ວຍເປັນຢ່າງອື່ນເນາະ ຫຼືວ່າສິ່ງທີ່ມັນຍັງຫຼາຍຢ່າງນະ ແມ່ນໆໆ ຍັງຫຼາຍຢ່າງ ຫຼາຍຢ່າງ ບໍ່ວ່າຊິເປັນນ້ຳບໍ່ເນາະ ຕົວມັນຂາດເຫຼືອເນາະ ກະຕ໊ອບບໍ່ ຕໍ່ໄປຫັ້ນນະ ມັນຍັງມີຫຼາຍຢ່າງພີ່ນ້ອງເອີຍ ແຕ່ວ່າໃນດິນຕອນນີ້ ສົມມຸດວ່າເປັນຂອງນ້ອງເພິ່ນອະດີນີ້ ຄືວ່າເງິນໃນຈຳນວນ 50,000 ນີ້ ຕາມທີ່ຜູ້ໃຫຍ່ເພິ່ນແຈ້ງມານີ້ພໍແລ້ວ ພໍແລ້ວ ແລ້ວກໍເພິ່ນໄດ້ຝາກເງິນມາແລ້ວລະ ນຳບ່າວວຽງນີ້ກໍໄດ້ 10,000 ເນາະ ເພາະວ່າ ແຕ່ວ່າເຮົາຍັງບໍ່ໄດ້ເອົາມາ ເພາະວ່າເຮົາອອກມາແຕ່ເຊົ້າເນາະ ບ່າວຈິດເນາະ ແມ່ນໆ ບ່າວຈິດເນາະ ອອກມາແຕ່ເຊົ້າ ແລ້ວກໍເຮົາຍັງບໍ່ໄດ້ເອົາມາທາງຮ້ານເງິນ ເອົາເງິນ ອີກຢ່າງ ກັບຖ້າວ່າແສນອີກ ທີມງານເຮົາກໍຍັງມາ ແມ່ນ ບໍ່ຄົບກັນ ຖ້າວ່າແສນຂຶ້ນມາແຕ່ເຊກອງ ມັນຕ້ອງສອງຄືນບໍ່ ສອງຄືນບໍ່? ສອງມື້ກັບໜຶ່ງຄືນນີ້ ປະມານນີ້ແຫຼະ ເນາະ ເອີ ປະມານນັ້ນແຫຼະ ປະມານນີ້ແຫຼະ ທາງຜູ້ໃຫຍ່ເພິ່ນແຈ້ງ ບ່າວວຽງເວົ້າວ່າປະມານສອງ ຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ບໍ່ຄຳລະ ໂດຍ ເປັນຈັ່ງໃດເວົ້າໄໝ? ເວົ້າ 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 ຢູ່ດີມີແຮງ ຂອບອົກຂອບໃຈເດີທີ່ຊ່ວຍເຫຼືອ ໃຫ້ພວກຄວາມນຳສູ່ຢູ່ດີມີແຮງ ໄປຫາເງິນຕະຫຼອດປອດໄພ ໄປທາງໃດກໍ ບໍ່ຈັກຄຳເວົ້າ ໂດຍ ຄືຊົງຊິໄຫ້ແທ້ບໍ່ວຽງ ເວົ້າບໍ່ອອກບໍ່? ໂດຍ ເອີ ເວົ້າບໍ່ອອກແລ້ວພີ່ນ້ອງເອີຍເນາະ ຕື່ນຕັນ. ພີ່ນ້ອງເອີຍເນາະ ເປີດພາບເປີດຄລິບມາ ຢູ່ອັນດິນ ຕອນດິນທີ່ວ່າເຮົາພາກັນມາເລາະເບິ່ງຊ່ວງແລງມື້ວານນີ້ແຫຼະພີ່ນ້ອງເອີຍເນາະ ພໍດີວ່າມາຫຼິ້ນ ມາຢ້ຽມມາຢາມທາງອັນບ່າວຄຳຫຼາຍເພິ່ນຄືເກົ່າ ແຕ່ວ່າເພິ່ນບໍ່ໄດ້ຢູ່ກະຕ໊ອບ ມາພີ້ພໍດີເຫັນທາງບ່າວວຽງເພິ່ນພີ່ນ້ອງເອີຍເນາະ ກໍຊິເຂົ້າໄປເລີຍ ຄືນີ້ທາງບ່າວຄຳກໍໄດ້ພີ່ນ້ອງຂີ່ລົດຈັກມາວ່າຊັ້ນ ໄປ ມາເບິ່ງດິນແລ້ວກໍຄັກເດ້ພີ່ນ້ອງເອີຍເນາະ ເບິ່ງໄປເບິ່ງມາ ງາມ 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 ເຮົາຈະໄຫ້ເດ້ ໂອ້ຍ ດີໃຈແຮງບໍ່? ເອີ ດີໃຈຈົນໄຫ້ ເອົາ ສະບາຍດີເດີ ສະບາຍດີ. ເອົານອນດີ ບໍ່ໄດ້ຢາກໄຫ້ດີ ຄຶດຢູ່ບໍ່? ມີຄວາມຄຶດແບບຢາກໄຫ້ຢູ່ບໍ່? ມີຢູ່ ເປັນໄຫ້ບໍ່? ໄຫ້ບໍ່? ໄຫ້ບໍ່? ລາວສຸດແລ້ວນະ ລູກຜູ້ຊາຍຕົວຈິງ ມາເວົ້າງ່າຍໆ ລາວສຸດແລ້ວ ຕັ້ງແຕ່ອັນກີ້ລະທີ່ຜ່ານມາເນາະ ມັນຜ່ານເລື່ອງລາວແບບ ຍ່ຳແຍ່ໃນຊີວິດມາຫຼາຍແລ້ວ ບໍ່ຈັກແລ້ວນະຕິ ແມ່ນໆ ເລື່ອງລາວແບບວ່າເວົ້າຈັກຊິສຸດສ່ຳໃດ ເວົ້າງ່າຍໆ ຄືເຫັນແຕ່ໜ້າລູກນະ ຄຸມື້ນີ້ນະ ໂດຍ ແຕ່ຈັ່ງເຂັ້ມແຂງນະ ແມ່ນ ລາວຈັ່ງບໍ່ອ່ອນແອວ່າຊັ້ນຊະ ໂດຍ ຖືວ່າດີໃຈແຮງພີ່ນ້ອງເນາະ ມີແຕ່ວ່າໃຫ້ນ້ອງເພິ່ນນີ້ອົດທົນ ຫຼືວ່າສູ້ເນາະ ໃນມືລາວເນາະ ສູ້ໃນ ມັນຍັງມືຄືອັນໂພງແທ້ນີ້ ແນມືນະ ຮະ ໂພງໝົດອັນນີ້ ເບິ່ງວ່າວຽງມືເຈົ້ານະ ເບິ່ງແນມືລາວນະ ເຮັດໄດ້ນະ ອັນນີ້ໄດ້ ກ້ອງນະ ເບິ່ງໄງ ມືຄົນເຮັດວຽກນະ ໂປໂຄລົກໂຄກເລັກເດ້ ເບິ່ງໄງ ສຸດຍອດ ແນ່ກັບມືເຮົາ ມືຄົນເຮັດວຽກນະ ວ້າ ນິ້ວນີ້ນະຈົນລອກ ໂພດແທ້ ໂອ້ ແບບວ່າພັນຜ້າພັນຫຍັງບໍ່? ໂດຍ. ອໍ ແບບ ຈັບຈົກ ຈັບຈົກ ພັນຜ້າ ຈັບຈົກ ຈັບຫຍັງແບບ ມັນກະດັນນະ. ແມ່ນໆ ມັນກະດັນ ມັນແຂງ ມັນກະດັນຈົນໂປນະ. ຈົນ ແບບຊີ້ແຫຼະ ແຕ່ຄາວຂ້ອຍເຮັດຖ່ານຕະກີ້ກະ ເຈັບ ເຈັບ ອັນນີ້ນະເຈັບໝາກເຮັດເດ້. ແມ່ນ. ຍ້ອນຄວາມ ແຕ່ເລືອກຫຍັງບໍ່ໄດ້. ບ່າວວຽງເຮັດຖ່ານຕະກີ້ ພັນຜ້າພັນຫຍັງເດ້ ມັນຊິໂນຂຶ້ນມາ ຈັບເລື່ອຍຈັບຫຍັງ ແມ່ນ ມັນກະດັນ ແບບເຮັດແນວໃດມັນ ເຖິງວ່າເຮົາຊິນັ້ນມັນກະສູ້ຫັ້ນນະເນາະ. ໂດຍ ເພື່ອຫາລ້ຽງປາກລ້ຽງທ້ອງ ເພື່ອ ລູກ. ແມ່ນ ບໍ່ແມ່ນບໍ່ ມັນຊິເອົາໃຫ້ ຍັງຕີມືເຈົ້າ ຕອນມືໂປແມ່ນ ແມ່ນເນາະ. ບໍ່ແມ່ນ ນີ້ແຫຼະພີ່ນ້ອງເອີຍເນາະ ກະຄືມື້ນີ້ບ່າວຄຳເອີຍ ເປັນແນວໃດ? ມື້ນີ້ກະຄືວ່າມາແຈ້ງອັນຂ່າວນ້ອງຄຳຫຼ້າເພິ່ນ ມີຂ່າວດີບໍ່? ກະຂ່າວດີກະວ່າແມ່ນ ແລ້ວກະມາແຈ້ງງົບໃນການນັ້ນຊື້ດິນນີ້ແຫຼະ. ໂອ້ ມາປິດໄວ້ ຄຳວ່າໃນລາຄາຊ່ຳເອື້ອຍເພິ່ນເວົ້າ ກະໄດ້ຄຸຍກັບເອື້ອຍເພິ່ນແລ້ວມື້ກີ້ນີ້ ໃນລາຄາ 50,000 ບໍ່ໄດ້ຫຼຸດບໍ່ໄດ້ເຂີນ. ບໍ່ ຫາກແຕ່ວ່າລາວບໍ່ເຂົ້າໃຈໃນການຂາຍດິນ ວ່າມັນມີການໃຊ້ຈ່າຍໃນການຊື້ຂາຍ ບໍ່ ແລ້ວລາວຊິຂໍອອກຄົນເຄິ່ງລາວວ່າ. ເພາະວ່າມື້ວານນີ້ລາວກະຍັງບໍ່ຮູ້ລາຍລະອຽດລາວວ່າ. ອັນນີ້ກະ ຂ້ອຍກະໄດ້ຍິນແຕ່ບໍ່ຈິດເພິ່ນແຫຼະແຊັດມາມື້ເຊົ້ານີ້ ບ່າວວຽງເພິ່ນຊິໄປອັນ ປິດໄດ້ວ່າຊັ້ນ. ປິດໄວ້ແບບວ່າ ລາງເທື່ອຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຢູ່ເນາະ. ແມ່ນ ລາງເທື່ອເພິ່ນວ່າ ໂອ້ຍ ຈະໄປສົມທົບເງິນຊື້ດອກຊື້ດິນບໍ່ ແມ່ນແຫຼະ ແບບນີ້ນະ. ບັດນີ້ເຮົາ ສົມມຸດວ່າມີຜູ້ໃຫຍ່ທ່ານອື່ນເບິ່ງຢູ່ໃນຕອນນີ້ເນາະ ເຮົາກະມີແຕ່ວ່າ ຖ້າວ່າເປັນໄປໄດ້ເນາະ ແມ່ນ ຖ້າວ່າສົມມຸດວ່າຊິຊ່ອຍອັນທາງອັນນ້ອງຄຳຫຼ້າກັບລູກນີ້ ເຮົາກະມີແຕ່ວ່າຢາກໃຫ້ຊ່ວຍເປັນຢ່າງອື່ນເນາະ ຫຼືວ່າສິ່ງທີ່ມັນຍັງຫຼາຍຢ່າງນະ. ແມ່ນໆໆ ຍັງຫຼາຍຢ່າງ ຫຼາຍຢ່າງ ບໍ່ວ່າຊິເປັນນ້ຳບໍ່ເນາະ ຕົວມັນຂາດເຫຼືອເນາະ ກະຕ໊ອບບໍ່ ຕໍ່ໄປຫັ້ນນະ. ມັນຍັງມີຫຼາຍຢ່າງພີ່ນ້ອງເອີຍ ແຕ່ວ່າໃນດິນຕອນນີ້ ສົມມຸດວ່າເປັນຂອງນ້ອງເພິ່ນອະດີນີ້ ຄືວ່າເງິນໃນຈຳນວນ 50,000 ນີ້ ຕາມທີ່ຜູ້ໃຫຍ່ເພິ່ນແຈ້ງມານີ້ພໍແລ້ວ ພໍແລ້ວ ແລ້ວກະເພິ່ນໄດ້ຝາກເງິນມາແລ້ວລະ ນຳບ່າວວຽງນີ້ກະໄດ້ 10,000 ເນາະ ເພາະວ່າ ແຕ່ວ່າເຮົາຍັງບໍ່ໄດ້ເອົາມາ ເພາະວ່າເຮົາອອກມາແຕ່ເຊົ້າເນາະ ບ່າວຈິດເນາະ. ແມ່ນໆ ບ່າວຈິດເນາະ ອອກມາແຕ່ເຊົ້າ ແລ້ວກະເຮົາຍັງບໍ່ໄດ້ເອົາມາທາງຮ້ານເງິນ ເອົາເງິນ ອີກຢ່າງ ກັບຖ້າວ່າແສນອີກ ທີມງານເຮົາກະຍັງມາ ແມ່ນ ບໍ່ຄົບກັນ. ຖ້າວ່າແສນຂຶ້ນມາແຕ່ເຊກອງ ມັນຕ້ອງສອງຄືນບໍ່? ສອງຄືນບໍ່? ສອງມື້ກັບໜຶ່ງຄືນນີ້ ປະມານນີ້ແຫຼະ ເນາະ. ປະມານນັ້ນແຫຼະ. ປະມານນີ້ແຫຼະ ທາງຜູ້ໃຫຍ່ເພິ່ນແຈ້ງ ບ່າວວຽງເວົ້າວ່າປະມານສອງມື້. ສອງມື້ກັບໜຶ່ງຄືນ ຈັ່ງມາຄຸຍກັນອັນອີກເທື່ອໜຶ່ງໃນເລື່ອງນີ້ ເພິ່ນກະເລີຍອັນ ມີແຕ່ວ່າໃຫ້ເຮົາມາ ວ່າກັບທີມງານເຮົານີ້ຕ້ອງອັນລົມກັນໃຫ້ມັນເຂົ້າໃຈກັນ. ແມ່ນໆ ໃນການຖ່າຍຄລິບຫັ້ນນະ ຄົບໜ້າຄົບຕາເນາະ. ແມ່ນ ຄົບໜ້າ ແລ້ວກະບໍ່ໃຫ້ມັນຄືເຄສທີ່ຜ່ານມານີ້ ບໍ່ໃຫ້ອ້າງແບບຜູ້ໃດຜູ້ໜຶ່ງວ່າຊ່ອຍຫຼາຍ ແຕ່ໃຊ້ສິດໃຊ້ອຳນາດ ແມ່ນໆ ແຕ່ພຽງຜູ້ດຽວ ສະໝ່ຳສະເໝີ ໝູ່ຄູ່ເຂົ້າໃກ້ຊັ້ນຊີ້ ມັນຄືເຮົາເຫັນຜ່ານມານະ ມັນຊິເປັນການບໍ່ດີເດ້ ບໍ່ສາມັກຄີກັນ ບໍ່ຖືກ. ແມ່ນ ຕ້ອງແບບເຮົາຮູ້ວ່າຫຼາຍຄົນຢາກຖ່າຍແຫຼະ ຖ່າຍຜູ້ໜຶ່ງຖ່າຍແລ້ວແຫຼະ ປ່ຽນກັນ. ແມ່ນ ປ່ຽນກັນອອກ ປ່ຽນກັນເຂົ້າ. ແມ່ນ ມີແຕ່ຜູ້ນີ້ແຫຼະຖືກລຸມ ອົດເອົາ. ເອົາເດີ ຊ່ວງນີ້ເດີ ຊ້າຍຂວາ ຊ້າຍຂວາ. ຄິດວ່າເມື່ອຍຢູ່ບໍ່ ນັ່ງລົມກັບຊຸມອ້າຍ? ກະບໍ່ເມື່ອຍ ກະບໍ່ເມື່ອຍແຫຼະ ທຳມະດາເນາະ. ມີຂ່າວດີຊິແຮງອັນນັ້ນແຫຼະເນາະ. ໂດຍ ເພາະວ່າໃຫ້ຄິດເບິ່ງວ່າ ສົມມຸດວ່າເຈົ້າຫາແຕ່ນີ້ຈົນເທົ່າລູກຊາຍເຈົ້າໃຫຍ່ນີ້ ເຈົ້າຊິໄດ້ບໍ່ດິນເປັນຂອງຕົວເອງເນາະ? ແມ່ນ. ມັນບໍ່ມີຮອດເວລາໄປຫາເງິນຊ້ຳແລ້ວນະ ລູກກະ ຢາກໄປຫາເງິນຢູ່ໄທກະຍັງໄປບໍ່ໄດ້ເນາະ. ຄາບັກຫຳນ້ອຍ ຄາບັກແມັກເພິ່ນວ່າ ຄາບັກແມັກ ແມັກລາຍ ແມັກນ້ຳ. ແມັກນ້ຳບໍ່ຄືແມັກລາຍ ແມັກແຮມ. ມັນເປັນສະໄຕເດ້ອັນນີ້ ແມ່ນຫຍັງ ນະ ເບະແລ້ວນະ ບໍ່ໄດ້ເອົາມີດຕັດເອົາ. ເບິ່ງແດ່ ໄປເອົາຢາງຍາງນຳຕໍ່ຍາງກິນນີ້ມາລໍ້ໃສ່ຫົວຕົວເອງ. ໂອ້ຍເນາະ ເອົາມີດຕັດມາຢູ່ບໍ່? ບໍ່ໄດ້ເອົາມາເລີຍ. ດຽວມື້ໜ້າເຈົ້າຖືມາເດີ ແບັດເຕີລ່ຽນເຈົ້າເດີ ມາຕັດຜົມໃຫ້ນ້ອງເພິ່ນ. ຄັນມີດເຂົ້າໆຊິໄດ້ຢູ່. ຜົນມີດເຂົ້າ ເຮົາຄ່ອຍປາດຜົມນີ້ ມັນໜັກ ມັນບໍ່ໄດ້ເຂົ້າງ່າຍຄືມີດຕັດໄດ້. ໂອ້ ພໍດີນ້ອງເພິ່ນຊິເຈັບ. ມີດ ເອົາມີດຕັດໄດ້ ຕັດເອົາໂລດ ມີດຕັດ ໜີບຕັດແຈດໂລດ. ອອກໄປນີ້ກໍໄປຊື້ໄດ້ຢູ່ຮ້ານຫວຽດແວ່ຊື້. ບໍ່ໄດ້ຈັ່ງອັນນັ້ນເດີ ບໍ່ໄດ້ຈັ່ງຕັດເດີ ເຈົ້າຈະໄປດຶງມັນເດີ ເຈົ້າຈະໄປດຶງມັນເດີ ມັນມີແຕ່ບາງຢ່າງ ເຮັດບາດນີ້ຄິ້ວຫຍຸ້ງເຂົ້າ ຫຍຸ້ງເຂົ້າ ບາດໂຕເຂົາກໍໄປຕິດໃສ່. ເອົາ ພີ່ນ້ອງເອີຍເນາະ ກໍດີມົກດີໃຈເນາະ. ແມ່ນໆໆ ດີມົກດີໃຈ ແລ້ວກໍກ່ອນອື່ນເຮົາກໍຂໍຂອບບຸນຂອບຄຸນທາງເອື້ອຍຈູດີ້ເນາະ ແລ້ວກໍທາງຜູ້ຫຼັກຜູ້ໃຫຍ່ຫຼາຍໆຄົນ ຫຼາຍໆທ່ານ ພີ່ນ້ອງເອີຍເນາະ ບໍ່ວ່າຊິເປັນທາງອັນເບົາແສນແດ່ເນາະ ທາງແມ່ເພັດເພິ່ນ ແລ້ວກໍທາງເອື້ອຍພິມເນາະ ເອື້ອຍພິມ ແລ້ວກໍທາງແມ່ນ້ອຍ ທາງສາວບຸນພຸ້ນ ທີ່ວ່າເພິ່ນຈະເຂົ້າມາສົມທົບໃນ ທີ່ດິນ ຊື້ດິນໃນຕອນນີ້ພີ່ນ້ອງເອີຍເນາະ. ແລ້ວກໍອ້າຍນ້ອງໝູ່ເພື່ອນຢູທູບທຸກຄົນເນາະ. ແມ່ນໆໆ ກໍດີມຸກດີໃຈແຮງ ເຮົາກໍໄດ້ດີມຸກດີໃຈກັບບ່າວຄຳຫຼ້າເພິ່ນ ທີ່ວ່າເພິ່ນຊິມີດິນມີດອນເປັນຂອງຕົວເອງນີ້. ອັນນີ້ຄືວ່າມາເບິ່ງທີ່ເບິ່ງທາງແລ້ວກໍຄືວ່າມັກຫັ້ນນະ ແຕ່ຊຸມເຮົາກໍຍັງວ່າໂອເຄເນາະ. ໂອເຄ ໂອເຄ ເຫັນແລ້ວກໍຄືວ່າໂອເຄຢູ່ພີ່ນ້ອງ. ລົດລາງເຮົາກໍຈອດໄວ້ນອກພຸ້ນແຫຼະພີ່ນ້ອງເອີຍ ຍ່າງເຂົ້າມາເອງເນາະ. ກໍບໍ່ເປັນຫຍັງ ມີແຕ່ໃຫ້ບ່າວຄຳຫຼ້ານີ້ ທາງປ່າທາງຫຍັງຊິດມານຳຫັ້ນແຫຼະ ແຖວທາງຫັ້ນເດີ. ໂດຍ. ຍ່າງນຳທາງນຳຫຍັງກໍຊິດມານຳ ແລ້ວກໍຂອບມຸກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ ບ່າວຄຳຫຼ້າ. ໂດຍ. ເປັນຈັ່ງໃດ ເວົ້າໄໝ? ເວົ້າ ເວົ້າ ເວົ້າ. ຢູ່ດີມີແຮງ ຂອບມຸກຂອບໃຈເດີທີ່ຊ່ວຍເຫຼືອ ໃຫ້ພວກຄວາມນຳສູ່ຢູ່ດີມີແຮງ ໄປຫາເງິນຕະຫຼອດປອດໄພ ໄປທາງໃດກໍ ບໍ່ຈັກຄຳເວົ້າ. ໂດຍ. ຄືຊົງຊິໄຫ້ແທ້ບໍ່ວຽງ? ເວົ້າບໍ່ອອກບໍ່? ໂດຍ. ເວົ້າບໍ່ອອກແລ້ວພີ່ນ້ອງເອີຍເນາະ. ຕື່ນຕັນ ພີ່ນ້ອງເອີຍເນາະ. ຕື່ນເຕັ້ນ ຕື່ນຕັນກໍວ່າແມ່ນ ແທນບ່າວຄຳຫຼ້າ ດີໃຈນຳລາວ ເວົ້າລາວຢາກໄຫ້ແຫຼະ ກິນລາວຊິໄຫ້ແຫຼະ. ເອົາ ຂອບໃຈຢູ່ ຂອບໃຈປ້າລຸງເດີ ເວົ້າຢູ່. ໃຈບໍ່ລູກ? ແມ່ມື ຂອບໃຈປ້າລຸງເດີ ເວົ້າຢູ່ ເວົ້າ ເວົ້າ. ດົບແມ່ມື ຍົກມືກ່ອນເວີຍ ຈຳຈະກິນຂະໜົມນະ. ຂອບໃຈເດີປ້າລຸງ ເວົ້າຢູ່. ເວົ້າແມ່. ຮະ? ເຂີນ. ເອົາ ບໍ່ເປັນຫຍັງພີ່ນ້ອງເນາະ. ພີ່ນ້ອງເອີຍເນາະ. ມີແຕ່ປະມານນີ້ແຫຼະ ໃຫ້ບ່າວຄຳສຳພາດຕໍ່. ໂອເຄ ດຽວຊິຖາມໄຖ່ທາງອັນ ສະບາຍດີ FC ກ່ອນ ບ່າວຄຳນະ. ສະບາຍດີ ນ້ອງເອີຍເນາະ. ດີໃຈ ດີໃຈນຳບ່າວຄຳຫຼ້າເພິ່ນ ພີ່ນ້ອງເອີຍເນາະ. ມີນິດບໍ່? ມີບໍ່ຢູ່ ພີ່ນ້ອງເອີຍເນາະ. ມີແຕ່ວ່າປະມານນີ້ກ່ອນ ໃນຄລິບນີ້ກໍບ່າວວຽງກໍຊິຂໍ ເປັນຈັ່ງໃດບາດນີ້ ມື້ຄືນນີ້ນອນຫຼັບຄັກບໍ່ ຫຼືວ່າບໍ່ໄດ້ນອນ? ໄດ້ນອນ. ແມ່ນບໍ່? ຢ່າວ່າໄດ້ຍິນຂ່າວດີແຕ່ວານນີ້ຈົນນອນບໍ່ຫຼັບ. ນັ້ນເດີພີ່ນ້ອງເດີເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ເວົ້າກັນຖືກຕ້ອງກັນແລ້ວ. ເມືອໃສ? ພາໄປໃສ? ນີ້ນະ. ມາແຕ່ເຫິງແລ້ວບໍ່? ບໍ່ເຫິງປານໃດ. ຖືວ່າຄັກ ຄັກຢູ່ບໍ່ທີ່ດິນ? ຄັກຢູ່. ຄັກຢູ່ ເຫັນມື້ວານນີ້ກໍອຶ້ງເລີຍ. ໂດຍ. ມັກເລີຍ. ໂດຍ. ໄປ ເອົາ ໄປພຸ້ນ ໄປນັ່ງພຸ້ນກໍໄດ້ ໄປ. ພີ່ນ້ອງເນາະ ດຽວຊິອັນ ໃຫ້ທາງອັນບ່າວຄຳຫຼ້າເພິ່ນເລາະເບິ່ງດິນອີກເທື່ອໜຶ່ງອີກ ພີ່ນ້ອງເອີຍເນາະ. ພີ່ໆ ມາທາງນີ້ກໍໄດ້. ມາ ມາ. ອຸ້ ບໍ່ໄດ້ແມ່ ຢຽບໜາມເລີຍນັ້ນ. ໄລ່ເງິນໃນແຖວຂອງດິນນະ ບວກລົບເທົ່າໃດເຈົ້າ? ລາວຢຽບໜາມເລີຍເດ້ນະ. ຂອງດິນນະບວກ. ມາພີ້ ເອີ. ດຽວຊິໃຫ້ລາວເລາະອັນເບິ່ງທີ່ກ່ອນເດີ ບ່າວວຽງເດີ. ວານນີ້ກໍເລາະຢູ່ ແຕ່ວ່າແບບຊ່ວງຄ່ຳໆ ຫັ້ນນະ ພີ່ນ້ອງເອີຍເນາະ. ມາຢູ່ແລ້ວກໍຄັກແລ້ວບັດນີ້. ນີ້ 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 ຮະ? ຂ້ອຍຊິມາປິດເດີມື້ນີ້. ດີໃຈບໍ່? ດີໃຈ. ຮະ? ດີໃຈ. ດີໃຈແຮງບໍ່? ໂດຍ. ດີໃຈສຸດເລີຍບໍ່? ໂດຍ. ດີໃຈເຮັດແບບໃດດີໃຈ? ຄັບຜົມນະແມ່. ມື້ວານນີ້ຄືເວົ້າຄັບຜົມ. ຄັບຜົມ. ດີໃຈບໍ່? ໂດຍ. ພີ່ນ້ອງເອີຍເນາະ ລໍເບິ່ງອີກກ່ອນ. ຄັກໆໆ ທີ່ດິນ 50,000 ເປັນແນວໃດເພິ່ນແຈ້ງແລ້ວກະແຮງອັນຈຸກກວ່າເກົ່າອີກແລ້ວເນາະ. ແຮງດີໃຈຄັກແລ້ວບາດນີ້ ບໍ່ລະຄັກແລ້ວນີ້ ພີ່ນ້ອງເອີຍເນາະ. ບັດມາຢູ່ແລ້ວກໍມີແຕ່ວ່າປັບປຸງນີ້ແຫຼະເນາະ ໃຫ້ມັນອັນແປນ. ເອົາ ນັ່ງຢູ່ນີ້ກໍໄດ້ລະເຮົາ. ໂອ້ ມື້ນີ້ມືດຝົນເລີຍພີ່ນ້ອງເອີຍເນາະ ຄືເຈົ້າຝົນຊິຕົກຈັກບໍ່ ບ່າວຄຳຫຼ້າເນາະ. ນັ່ງລົມກັນຢູ່ນີ້ແຫຼະເຮົາ. ຢ່າໄປລົງ ມີຜູ້ໄປລົງເຂົາໄປ. ເຂົາອາຍ. ບໍ່ໄດ້ໄປທາງໃດມື້ນີ້ກໍໄດ້ເນາະ. ໂດຍ. ໂອ້ ມີຂ່າວດີເຂົ້າມາແລ້ວພີ່ນ້ອງເອີຍ ລາວກໍໄດ້ຖືວ່າຂ່າວດີຊິ້ນໃຫຍ່ຊິ້ນໂຕເລີຍ. ໂດຍ. ຄັກໆໆ ມີແຕ່ວ່າດີມຸກດີໃຈນຳເດີ. ໂດຍ. ທີ່ວ່າມີທາງອັນຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ. ຊົດຊ່ອຍ ຊື້ດິນຊື້ດອນໃຫ້. ໂດຍ. ເຄີຍຄິດຢູ່ບໍ່? ເຄີຍຄິດວ່າຕົວເອງຊິໄດ້ຢູ່ບໍ່? ຍັງບໍ່ເຄີຍ. ບໍ່ໄດ້ຄິດຈັກດີ້ເດ້ນີ້. ໂດຍ. ນອນກໍບໍ່ໄດ້ຝັນເລີຍ. ໄດ້ຄິດວ່າຊິໄດ້. ເອົາລົງນຳມືນະ. ບໍ່ຄິດວ່າຊິໄດ້. ບໍ່ໄດ້ຄິດຈັກດີ້ເລີຍ. ໂດຍ. ຝັນກໍບໍ່ໄດ້ຝັນ. ໂດຍ. ເອົາແລ້ວເນາະ. ໄດ້ມາບັດ ຖ້າຜູ້ອ້າຍກໍມາ. ຄືອັນມື້ວານນີ້ກໍຄືກັນນີ້ເນາະ ພີ່ນ້ອງເນາະ. ມື້ວານນີ້ເຮົາກໍຍັງບໍ່ໄດ້ຈັກຈັ່ງໃດ ໄດ້ຍິນທາງບໍ່ແສນເພິ່ນວ່າ ເອົາແລ້ວວ່າຊັ້ນ ພາທາງອັນ FC ມາເບິ່ງດິນກ່ອນວ່າຊັ້ນ. ທາງບ່າວວຽງເພິ່ນເຂົ້າມາແລ້ວ ເພິ່ນແຈ້ງແນວໃດເພີ່ມເຕີມອີກ ເວົ້າລາຍລະອຽດໃຫ້ຟັງເບິ່ງດູ. ແຈ້ງມາແລ້ວ ຮູ້ແລ້ວບໍ່ວະ? ຮູ້ຫຍັງວະ? ຮູ້ແລ້ວວ່າເຂົາເລື່ອງດິນນະ ຮູ້ແລ້ວວ່າ ແຕ່ເງິນບໍ່ພໍ. ມາເບິ່ງໄວ້ຊື່. ລາວວ່າມາ ລາວຊິປິດເລື່ອງດິນ. ມື້ນີ້ເລີຍ? ໂດຍ. ມາແຈ້ງເນາະມື້ນີ້ເນາະ. ໂດຍ. ແຕ່ວ່າຫຼັກໆເລີຍກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ຄືທາງບ່າວວຽງເພິ່ນເວົ້າຫັ້ນແຫຼະ ຖ້າທີມງານມາຄົບກ່ອນ ຖ້າຫຼາຍໆຄົນກໍມາສົມທົບກັນ ມັນຈັ່ງພ້ອມໜ້າພ້ອມຕາກັນເນາະ. ໂດຍ. ໄປເຮັດໄດ້ ໄປເອົາຢູ່ໃສອັນນີ້ ຄືໄປຕິດຄັກແທ້ອັນນີ້? ຮະ? ເອົາຢູ່ຕໍ່. ໄປເອົາຢູ່ຕໍ່. ນັ່ງຕໍ່. ໂອ້ຍເນາະ ແລ້ວຊິເຮັດໄດ້ອັນນີ້? ມີແຕ່ຕັດນີ້ເອົາ. ຕັດນີ້ເອົາ. ໂດຍ. ພຸ້ນແຫຼະ ບັດເມືອພຸ້ນແຫຼະຕິ. ໂດຍ. ກິນເຂົ້າແລ້ວບໍ່? ພາລູກນ້ອຍກິນເຂົ້າແລ້ວ? ເທື່ອ ສອງເທື່ອເລີຍ. ສອງເທື່ອກິນແລ້ວ? ເພິ່ນສອງເທື່ອເລີຍ. ຜູ້ເປັນພໍ່ເດ້? ເທື່ອດຽວ. ເທື່ອດຽວ. ເມືອຍັງບ້ານ. ຢາກເມືອບ້ານພຸ້ນ. ໂດຍ. ສະບາຍແລ້ວພີ່ນ້ອງເອີຍ ບັດເນາະ ຄັນວ່າມາຢູ່ນີ້ກະ ມັນໜຶ່ງມານີ້ກະມັນເປັນທີ່ທາງຂອງຕົວເອງແດ່ ມັນກະສະດວກສະບາຍອີກແບບໜຶ່ງເນາະ. ໂດຍ. ເຮົາຢູ່ກະຕ໊ອບຫັ້ນກະຢາກເກັ່ງໆເພິ່ນຢູ່ເລີຍເນາະ. ໂດຍ. ເກັ່ງຢູ່ບໍ່? ເກັ່ງແລ້ວເນາະ. ເກັ່ງຢູ່ເນາະ. ໂດຍ. ມາທີ່ນີ້ ຊິເປັນແນວໃດກໍມີແຕ່ວ່າຕິດຕາມເບິ່ງພີ່ນ້ອງເອີຍ. ກໍໄດ້ຈັ່ງເມືອໂລດ. ມື້ວານນີ້ນະ ເຮົາພາກັນໂຍກເບິ່ງ ນີ້ເດ້ພີ່ນ້ອງ ທາງນີ້ນະ ເທົ່າໃດລະ 30 ປາຍແມັດນີ້ແຫຼະ. 31. 31 ເນາະ. ຄັນວ່າໄລ່ຄັກໆ ແລ້ວກໍມັນກໍຊິຢູ່ໃນຫຍັງລະເພິ່ນ 30 ຄູນ 30 ມົນທົນເນາະ. ທີ່ດິນໃນລາຄາ 50,000 ບາດ ພີ່ນ້ອງເອີຍເນາະ. ເປັນອັນຍາດພີ່ນ້ອງກັນບໍ່? ຄືໃກ້ ຄືຄົນໃກ້ຄຽງກັນ. ໂດຍ. ເພິ່ນແບ່ງປັນໃຫ້ຢູ່ວ່າຊັ້ນເນາະ. ໂດຍ. ຊາໃນຄວາມຄິດຕົວເອງນີ້ ກະວ່າຊິຫາເງິນຊື້ໄດ້ຢູ່ບໍ່? ກະວ່າຊິຫາຊື້ຊ່ຳໄດ້ ລູກໃຫຍ່ແລ້ວ. ແບບໃດ? ລູກໃຫຍ່ຈະຫາຊື້. ໃຫ້ລູກໃຫຍ່ກ່ອນຈຶ່ງຊິຫາຊື້. ໂດຍ. ໄປໄດ້. ກະວ່າໄປໄດ້ຕິ. ໂດຍ. ຕອນນີ້ນະ ຍັງໄປໃສບໍ່ໄດ້ດອກເບິ່ງນີ້ເນາະ. ຄັນວ່າຊິໄປຫັ້ນໄປນີ້ ຄືເວົ້າແຫຼະ ຄັນວ່າຫາເງິນຢູ່ນຳບ້ານເຮົາກໍຄືຮູ້ຫັ້ນແຫຼະເນາະ. ໂດຍ. ມັນບໍ່ພໍຊິໄດ້ເປັນກອກເປັນກຳເປັນກ້ອນຫັ້ນນະພີ່ນ້ອງ ມັນບໍ່ພໍຊິໄດ້ເກັບວ່າຊັ້ນຊະ. ຫາເງິນໄດ້ແຕ່ພໍໄດ້ແຕ່ຊື້ກິນເນາະ. ໂດຍ. ແຕ່ວ່າຊິໄປບ່ອນອື່ນມັນຍັງຍາກຢູ່ ບາດນີ້ເພິ່ນຍັງນ້ອຍຢູ່. ຊິກິນດິບໄດ້ບໍ່? ຢາກແກະເວີຍ. ມື້ຄືນນີ້ກໍຝົນບໍ່ຕົກເນາະ ບໍ່ຄຳຫຼ້າເນາະ? ບໍ່ຕົກ. ມື້ວານນີ້ຄືຈຸກເຈືອເດ້ພີ່ນ້ອງເອີຍ ມືດ ອັນຄຶ້ມມາຂ້າງໃນ. ຟັງເບິ່ງມື້ນີ້ກໍໄດ້ ເປັນຈັ່ງໃດ. ກິນເຂົ້າກັບຫຍັງຊະມື້ນີ້? ປີ້ງໄກ່ແຕ່ວານ. ຢາກເຂົ້າ. ຢາກເຂົ້າອີກແລ້ວໃດ໋. ອ້າວ ບໍ່ໄປກິນໄປ. ຢາກກິນເຂົ້າອີກແລ້ວ ຄຳຫຼາຍ. ແມ່ນລະ ຢາກກິນເຂົ້າຈັກບໍ່? ໄປກິນເຂົ້າໄປ. ໄປ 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 ໄປກິນເຂົ້າ ໄປກິນ. ໄປເຮັດຢູ່ເຮັດກິນໃຫ້ເພິ່ນກ່ອນກໍໄດ້ ບ່າວຄຳຫຼ້າ. ໄປ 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 ໄປໃໝ່ໆ. ໄປ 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 ໂອເຄ ດຽວຈັ່ງໂອ້ລົມກັນອີກເນາະ. ລູກລາວຫິວເຂົ້າພີ່ນ້ອງ ໃຫ້ເພິ່ນໄປເຮັດຢູ່ກິນກ່ອນ. ຄັກໆ ຖືວ່າງາມຄັກຢູ່ ດິນດອນເພິ່ນ ມີແຕ່ວ່າດຸດແລ້ວກໍທັງຫົວໂພນອອກແດ່ ແລ້ວກໍຕໍ່ແດ່ ພີ່ນ້ອງເອີຍເນາະ. ມັນກໍເປັນຕາຢູ່ອີກແບບໜຶ່ງ. ເອົາ ຈັ່ງໃດກໍມີແຕ່ວ່າລຸ້ນເບິ່ງ ພີ່ນ້ອງເອີຍເນາະ ເປັນແນວໃດກໍ ກ່ອນອື່ນກໍມີແຕ່ວ່າຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ທີ່ຊົດຊ່ອຍລາວໃຫ້ວິດຈາກຈຸດນັ້ນວ່າຊັ້ນ ພໍໃຫ້ມີບ່ອນຢູ່ບ່ອນເຊົາບ່ອນຊົນ. ປະ ໂອເຄ ຄລິບນີ້ກໍຊິຈົບກ່ອນພີ່ນ້ອງເອີຍ ຈັ່ງໃດກໍພົບພໍ້ກັນຄລິບໜ້າຄລິບຕໍ່ໄປ. ໂອເຄ ສະບາຍດີເດີ.